ແຕ່ ໂດຍ 7 ໂມງ. ເບິດນີ້ເທົ່າໃດອັນນີ້ນະ? ຮະ? ຍັງບໍ່ໄດ້ຂາຍ ຍັງໄປຫາ ຂອງເຂົານີ້ແຫຼະ. ໃຫ້ສ່ຽວເຈົ້າໄດ້ມາເອົາຊ່ອຍ. ເອົາຊ່ອຍແດ່ສ່ຽວ. ເອີ ເນາະ ເອີ ໄປ ໄດ້ຢູ່ບໍ່? ໜັກໄດ໋ເນາະ. ເອົາ ເຮັດ ຜູກແຂນກັນແລ້ວບໍ່? ຄືວ່າສ່ຽວ ຜູກແຂນກັນແລ້ວ. ໂອ້ ແມ່ນນີ້ໂລນີ້ເນາະ. ຂ້ອຍນີ້ ເຮົາບໍ່ ແຂນສ່ຽວເດ້. ໂອ້ ໃຊ່ ບາດນີ້ ເຮົາຜູກສ່ຽວເຮົາກ່ອນ ລະສ່ຽວເຮົາຜູກເຮົາອີກ ລະວ່າສ່ຽວເຮົາວ່າແບບນີ້ ບໍ່ຕ້ອງຄິດຮອດຜົວລະສ່ຽວເອີຍ ເຮົາຜົວປະແລ້ວ. ເຮົາເວົ້າກະໃສ່ສ່ຽວເຮົາ ບໍ່ເປັນຫຍັງສ່ຽວເອີຍ ຜົວປະກະຢ່າ ສະບາຍແລ້ວຢູ່ຜູ້ດຽວ ທຸກແລະຢູ່ຜູ້ດຽວ ແຕ່ອົດເອົາ. ໂອ້ຍ ພີ່ນ້ອງເອີຍເນາະ ເພື່ອຊິຕາມຫາໂຕເຈີ. ໂດຍ ໂດຍ ເອົາເນາະ ແມ່ລູກສີ່ທັງສອງເລີຍພີ່ນ້ອງເອີຍ. ເພາະວ່າເມື່ອຫາຢູ່ເຮືອນນະບໍ່ເຫັນນ້ອງອອນ. ໄປເອົາມົດແດງ. ຫາໄຂ່ມົດແດງບໍ່? ໂດຍ ໂອ້ຍ ໃຊ່ຫະ ເບິ່ງເດີ ໜີບໄມ້ແດ່ ເປັນແນວໃດອັນນີ້ເນາະ? ເບິ່ງຫາ ຫາຂາຍບໍ່ນີ້ນະ? ໂດຍ. ອໍ ໂພດດີໂລ ໄປແຕ່ເຊົ້າ. ແມ່ນ້ອງເອິງພີ່ນ້ອງເນາະ. ໂດຍ. ໄປຫາຢູ່ແຖວໃດເກາະ? ແຖວນີ້. ຮະ? ແຖວປ່ານີ້. ແຖວປ່ານີ້ບໍ່? ໂດຍ. ໂອ້ ໄປແຕ່ ໂດຍ 7 ໂມງ. ເບິດນີ້ເທົ່າໃດອັນນີ້ນະ? ຮະ? ຍັງບໍ່ໄດ້ຂາຍ ຍັງໄປຫາຕໍ່. ໄປຫາຕໍ່ຢູ່. ໂດຍ. ວ້າຍ ເຫັນໄຂ່ມົດແດງນີ້ກໍຢາກຢູ່ເດ້ ຢາກກ້ອຍຢູ່ເດ້ແບບນີ້ເນາະ. ອ້າຍຢາກ ເຮົາໃຫ້ອ້າຍລະ ເຮົາໄປຫາ ໂດຍ ໂດຍ ຕໍ່ອີກ. ເອີ ຢາກຢູ່ເດ້ໄຂ່ມົດແດງພີ່ນ້ອງເນາະ ແຕ່ວ່າດຽວຂໍຄັດກ່ອນແປັບໜຶ່ງເດີ ເອົາຢືນຖ້າຢູ່ນີ້ກ່ອນ. ເອົາ ພີ່ນ້ອງເອີຍເນາະ ພໍດີວ່າບໍ່ຊຽງເຂົ້າໄປຫາຢູ່ບ້ານຂອງທາງນ້ອງອອນ ແມ່ລູກສີ່ ແຕ່ວ່າບໍ່ພົບບໍ່ເຈີເນາະພີ່ນ້ອງເນາະ. ມື້ນີ້ກໍເລີຍມາພົບເຈີຢູ່ຂ້າງທາງ ເນາະ ເຂົາເຈົ້າຫາໄຂ່ມົດແດງເນາະ ແມ່ລູກສີ່ທັງສອງພີ່ນ້ອງເອີຍ. ພໍດີວ່າທາງເອື້ອຍເຈນ ແລ້ວກະທາງແມ່ແກ້ວເນາະພີ່ນ້ອງເນາະ ຝາກຄວາມຄິດຮອດຄິດເຖິງ ແນວຢູ່ແນວກິນມາໃຫ້ທາງຄອບຄົວຂອງທາງນ້ອງອອນອີກຄືເກົ່າ. ມື້ນີ້ກໍພີ່ນ້ອງເນາະ ຊິໄດ້ມອບໃຫ້ທາງນ້ອງອອນກ່ອນພີ່ນ້ອງເນາະ. ເພາະວ່າເຂົ້າເຮົາກໍຊື້ມາແລ້ວ ດຽວຢ້ານອັນນີ້ພີ່ນ້ອງເອີຍ ຟ້າຝົນອາກາດ ຟ້າຝົນຕົກນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບັນຍາກາດ ໂອ້ຍ ຄຶ້ມຟ້າຄຶ້ມຝົນ ອາກາດແບບເຢັນໆເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະດຽວພູດຄຸຍນຳກັນ ດຽວຊິໃຫ້ທາງເຂົາເຈົ້າເມືອເຮືອນກ່ອນພີ່ນ້ອງເອີຍ ເພາະວ່າເຮົາຢ້ານເຂົ້າມັນປຽກ ເມືອມອບໃຫ້ ແລ້ວກະຈັ່ງພາກັນໄປຫາໜໍ່ໄມ້ ເອີ ບໍ່ແມ່ນ ໄປຫາໜໍ່ໄມ້ ຫຼືວ່າຫາແນວຢູ່ແນວກິນອີກເທື່ອເນາະ. ໃຫ້ທາງເພິ່ນເຂົາເຈົ້າເມືອກ່ອນພີ່ນ້ອງເອີຍ ດຽວພູດຄຸຍນຳກັນ. ເກັບໄວ້ ເນາະ. ເອົາ ອັນນ່າ ທາງແມ່ນົກເອງໄດ້ໃຊ້ໃຜເອົາລູກນະ? ລູກຂ້ອຍ. ຮະ? ລູກລາວເອົາເອງ. ລູກບໍ່? ອໍ ທາງເຈົ້ານີ້ກັນລູກຄືກັນເນາະ? ໂດຍ ລູກເຮົາເອົາເອງຄືກັນ. ຄືທາແກ້ມ ໄອ້ຫຍັງເກາະ ທາແປ້ງແທ້ນີ້ເນາະ? ທາແປ້ງ. ໂອ້ ແກ້ມແດງໄປລອຍເລີຍບາດນີ້ເນາະ. ເຮົາແບບຊົງສ່ຽວເດ້ ສ່ຽວ. ຮະ? ສ່ຽວກັນລະ. ສ່ຽວກັນ. ໂດຍ ໄປຕະຫຼອດຄູ່ມື້. ໄປຫາຢູ່ຫາກິນ ໂດຍ ກໍມີແຕ່ໄປນຳກັນເນາະ. ໂດຍ ໄປປູກມັນກໍປູກນຳກັນ ໄປຫາໜໍ່ໄມ້ໜໍ່ໝອກກໍໄປນຳກັນ. ໂດຍ ໂດຍ ບັດນີ້ໃຊ້ອຸປະກອນທີ່ວ່າ ມັນມີຫຍັງແດ່ນີ້ ຊຸມເຈົ້າໄປແຍ່ງໄຂ່ມົດແດງນະ? ໄມ້ເດ້ຊະ ບໍ່ໄດ້ມີບໍ່? ບໍ່ມີຫຍັງ ຖືແຕ່ພານ. ເອົ້າ ໄປເຮັດແຍ່ແນວໃດນະ? ເຮົາຂຶ້ນຕັດ. ຂຶ້ນປີນກົກໄມ້ເລີຍ? ໂດຍ. ຄືກົກໄມ້ສູງປະມານນີ້ກໍຂຶ້ນບໍ່? ໂດຍ ສູງ ສູງສ່ຳນີ້ຂຶ້ນໄດ້ລະ ສູງ ສູງກວ່ານີ້ກໍຂຶ້ນບໍ່ໄດ້. ອໍ ຂຶ້ນໄປພັນແລ້ວກໍສັ່ນເລີຍບາດນີ້ເນາະ. ໂດຍ. ໂອ້ຍ ນີ້ກໍມົດແດງຄົບລະ. ມົດແດງບໍ່ກັດອັນແກ້ມ? ໂດຍ. ໄປບໍ່ເລີຍເດ້ເນາະ. ໄປຫາຕະຫຼອດເດ້ກໍ ເນາະ ຄົບກະບາດໝົດ. ເອົາຈັ່ງຊີ້ກໍໄດ້ ດຽວບໍ່ຊຽງຂໍເວລາໜ່ອຍເດີ. ໂດຍ ແມ່ນ້ອງເອິງກໍໄດ້ເມືອນຳກັນເດີ ແລ້ວຈຸມເຈົ້າຈັ່ງມາຫາໃໝ່ເນາະ. ໂດຍ. ດຽວຂຶ້ນລົດບໍ່ຊຽງແຫຼະ ເພາະວ່າທາງແມ່ແກ້ວກັບເອື້ອຍເຈນເພິ່ນຝາກແນວຢູ່ແນວກິນມາໃຫ້ອີກເນາະ. ເພາະວ່າບໍ່ຊຽງຊິຟ້າວມາມອບ ຢ້ານວ່າເບິ່ງແລ້ວຢ້ານຝົນຕົກຫ້ຳເຂົ້າ ເພາະວ່ານີ້ເນາະ. ໄປຂຶ້ນໄປລົດກ່ອນ ແລ້ວຈັ່ງມາຫາໃໝ່ເດີ. ໂດຍ ຖ້າຂຶ້ນໄປທ້າຍນີ້ກໍໄດ້ ໄປນຳກັນນັ້ນແຫຼະ. ໜໍ່ໄມ້ບໍ່ມີບໍ່? ບໍ່ມີ. ໂດຍ ໄປຂຶ້ນໄປລົດ ນັ່ງສອງເຂົ້ານີ້ແຫຼະ. ນັ່ງຢູ່ທ່ານີ້ກ່ອນກໍໄດ້ ດຽວຊິເມືອພຸ້ນແຫຼະ ເຮືອນລາວພຸ້ນແຫຼະພີ່ນ້ອງ. ອັນນີ້ເດີ. ພີ່ນ້ອງເນາະ ດຽວຂໍອະນຸຍາດກັບລົດ ແລ້ວກະພຸ້ນແຫຼະພີ່ນ້ອງ ເມືອຕໍ່ກັນຢູ່ເຮືອນຂອງທາງແມ່ນ້ອງອອນ ພີ່ນ້ອງເນາະ ແມ່ລູກສີ່. ມາຮອດຮຽບຮ້ອຍເນາະ. ອໍ ດຽວຊິໄດ້ຊື້ໄຂ່ມົດແດງກ່ອນມື້ນີ້ ມື້ກ້ອຍກ່ອນມື້ນີ້. ປົກກະຕິນີ້ຊ່ຳນີ້ນີ້ເທົ່າໃດກ່ອງ ຈັກຖ້ວຍອັນນີ້ນະ? ຢ່າລືມມາຕອງໃສ່ຖ້ວຍເບິ່ງເນາະ ວ່າມັນຊິໄດ້ຈັກຖ້ວຍ ໄດ້ເທົ່າໃດພີ່ນ້ອງເອີຍ. ເອົາ ນ້ອງອອນເຮົາບາດນີ້ເບິ່ງເດີ ໄດ້ມາແລ້ວກໍເບິ່ງກ່ອນພີ່ນ້ອງເອີຍ. ອຶບ ດຽວຈັບອັນນີ້ກ່ອນໃຫ້ກໍໄດ້. ພຸ້ນແຫຼະ ເຂົ້າໄປຖ່າຍຢູ່ໃນພຸ້ນກໍໄດ້ແມ່ນ້ອງເອີຍ. ດຽວເດີ ດຽວເອົາອັນນີ້ກ່ອນພີ່ນ້ອງເອີຍ ເອົາໄຂ່. ອຶບ ໄຂ່ແລ້ວກໍແນວກິນຄືເກົ່າຫັ້ນນະ. ບໍ່ແມ່ນແນວເວົ້າຈັກດີ້ນີ້. ເບິ່ງເດີ ເອົາ ນີ້ແຫຼະພີ່ນ້ອງເອີຍເນາະ. ດຽວເຂົ້ານີ້ເອົາລົງໄວ້ລຸ່ມກ່ອນກໍໄດ້ເນາະ. ໂດຍ. ດຽວອັນແລ້ວຈັ່ງມາໂຈມຕົວນີ້ເນາະ. ດຽວພໍ່ຊຽງຊິແບກໃຫ້. ໄປ ຫຍັບເດີ ຫຍັບເດີ ຫຍັບເດີ. ຖອຍກ່ອນ ຖອຍກ່ອນ. ເອົາໄວ້ລຸ່ມນີ້ກ່ອນກໍໄດ້ ເບິ່ງໄຂ່ມົດແດງກ່ອນ ແລ້ວຈັ່ງເອົາຂຶ້ນ. ໂອ້ ເນາະ. ໄປນີ້ດຽວ ໄປເອົາອັນນັ້ນເຮົາ ປັບເລີຍໄປເດີ. ຄອນ ຄອນເອີຍ ຄອນ ໃສ່ເລີຍ ໄປເດີ ໄປຫຼິ້ນບ່ອນອື່ນກ່ອນລູກເດີ. ໄປ ມັນສຽງດັງເດັກນ້ອຍ ມັນອັນຕະລາຍພີ່ນ້ອງເອີຍ. ໃຫ້ສ່ຽວເຈົ້າໄດ້ມາເອົາຊອຍ ເອົາຊອຍແດ່ສ່ຽວ. ເນາະ ໄປ ເປັນສ່ຽວແລ້ວມາຊອຍກັນເນາະ. ເອົາ ໂອ້ ສ່ຽວຄືຊິໄດ້ໜັກແທ້ ໄດ້ຢູ່ບໍ່? ໜັກໄດ໋ເນາະ. ເອົາ ເຮັດ ເອົາ ນີ້ແຫຼະ ມີສ່ຽວກໍດີໄປຢ່າງໜຶ່ງເນາະ ຊ່ອຍກັນເນາະ. ເອົາໄຂ່ຕັ້ງໄວ້ພີ້ກໍໄດ້ ນ້ອງອອນ ຢ່າວ່າເຈົ້ານັ່ງຢູ່ແຈນີ້. ໂອເຄ ເອົາ ເອົາລະ ແບບນີ້ບໍ່? ໂດຍ ໂດຍ ເອົາ ເຈົ້າຍັງກໍນັ່ງຢູ່ແຈນີ້. ນັ່ງໂລດ ແມ່ນ້ອງເອິງກໍນັ່ງນຳກັນຫັ້ນແຫຼະ ສ່ຽວນັ່ງນຳກັນໂລດສ່ຽວ. ແຮກກັນລະບໍ່ນີ້? ຜູກແຂນກັນລະບໍ່? ຄືວ່າສ່ຽວ ຜູກແຂນກັນ ໃຊ່ນະ. ໂອ້ ແມ່ນນີ້ໂລນີ້ເນາະ. ຂ້ອຍນີ້ຜູກແຂນສ່ຽວເດ້. ໂອ້ ໃຊ່ ບາດນີ້ ເຮົາຜູກສ່ຽວເຮົາກ່ອນ ລະສ່ຽວເຮົາຜູກເຮົາອີກ ລະວ່າສ່ຽວເຮົາເວົ້າແບບນີ້ ບໍ່ຕ້ອງຄິດຮອດຜົວລະສ່ຽວເອີຍ ເຮົາຜົວປະແລ້ວ ເຮົາເວົ້າກໍໃສ່ສ່ຽວເຮົາ ບໍ່ເປັນຫຍັງສ່ຽວເອີຍ ຜົວປະກໍຢ່າ ສະບາຍແລ້ວຢູ່ຜູ້ດຽວ ທຸກແຫຼະຢູ່ຜູ້ດຽວ ແຕ່ອົດເອົາ. ໂດຍ ໄປຫາຢູ່ຫາກິນນຳກັນນີ້ລະ ພໍໄດ້ ກໍເລີຍຜູກເປັນສ່ຽວ ແລ້ວກໍພໍໄດ້ຫາຢູ່ຫາກິນນຳກັນນີ້ແຫຼະເນາະ. ໂດຍ ໂອ້ ຕັ້ງໃຈລ້ຽງລູກສີ່ ລະສ່ຽວເຮົາກໍລູກສີ່ ເຮົາກໍລູກສີ່ ຕັ້ງໃຈລ້ຽງລູກນຳກັນ. ໂດຍ ມີຫຍັງກໍຊ່ອຍກັນ ເຮັດວຽກເຮັດຫຍັງ. ແມ່ນນັ້ນແຫຼະເນາະ. ໂດຍ ດີແລ້ວ ດີແລ້ວເນາະ ຖືວ່າ ໂອ້ຍ ແຮກສ່ຽວກັນຮຽບຮ້ອຍເດ້ເນາະ. ໂດຍ ເຈົ້ານັ້ນຜູກແຂນທາງນີ້ກ່ອນເນາະ. ໂດຍ ແລ້ວກໍຜູກແຂນຂ້ອຍກໍ ບາດນີ້ ຜູກແຂນ ເຈົ້າຜູກຄືນແລ້ວເນາະ. ໂດຍ ລາວຜູກແຂນເຮົາ ລາວວ່າບໍ່ຕ້ອງຄິດຮອດຜົວ ລາວວ່າ. ຈັກໜ້ອຍຜົວເມືອ ຂ້ອຍເວົ້າ ເນາະ. ເອົາ ຄົນກໍຖືວ່າໜ້າຕາຜ່ອງໃສລ່າເລີງ ພີ່ນ້ອງເອີຍເນາະ. ແຕ່ແມ່ນ້ອງເອິງນີ້ກໍເອົາ ແຕ່ວ່າສອງມື້ແລ້ວບໍ່ໄດ້ສຽງ ບໍ່ໄດ້ເຂົ້າໄປຫາ ເພາະວ່າບຸກກັບບ້ານແດ່. ເອົາ ເປັນສ່ຽວກັນ ຮັກແພງກັນໄດ໋ບາດນີ້ເນາະ. ມີຫຍັງແດ່ ອັນ ແບບວ່າບໍ່ໄດ້ມີໄກ່ມີຫຍັງບໍ່? ແບບ ໄກ່ລາວຊື້ສອງ ລາວຊື້ໄກ່ ໄກ່ແບບວ່າຫຍັງເກາະ ເພິ່ນຮ້ອງແຮກສ່ຽວບໍ່? ຈຳຮີດເນາະ. ໂດຍ ຈຳຮີດ ລາວເຂົ້າພີເດ້ ເຂົ້າພີເຮືອນພໍ່ແມ່ເອງເດ້. ອອກແລ້ວແຕ່ເຮືອນພໍ່ແມ່ ຮີດແຕ່ພໍ່ແມ່ຜົວຫັ້ນ. ຜົວປະແລ້ວກໍອອກແລ້ວ ຈ້ຳອອກບາດນີ້. ໂດຍ ຈ້ຳ ຈ້ຳເຂົ້າ ຈ້ຳເຂົ້າ. ບາດນີ້ຈ້ຳເຂົ້ານຳພໍ່ ນຳພໍ່ນຳແມ່ຊັ້ນບໍ່? ໂດຍ ແມ່ນຫຍັງຫັ້ນນະ ມົດແດງກັດ. ຂໍໂທດ ຂໍໂທດ. ບໍ່ຖອດກ່ອນ ເກີດເປົ່າເລີຍຈັກ. ແມ່ນຫຍັງຢູ່ໃນຖົງຫັ້ນນະ? ຫໍ່ຫຍັງນີ້ນະ? ຖົງຢາງ ຢາກໃສ່ແມ່ມົດແດງ. ໂອ້ ນຶກວ່າຫໍ່ເຂົ້າໄວ້ນຳນະ. ເຂົ້າແນ່ ຖືເຂົ້າແນ່ ຖືເຂົ້າໄວ້ນຳບໍ່? ໂດຍ ລາວບໍ່ທັນກິນເຂົ້າເດ້ ຂ້ອຍຖື. ໂອ້ ແມ່ນອີ່ດອກອັນນີ້ເນາະ. ໄປໝົດມື້ ໄປຫາໝົດມື້. ໂອ້ ມື້ອື່ນງານດອງ ຢ້ານລູກແອວ ຢາກໄດ້ ຢາກກິນຫຍັງ ຢາກກິນນີ້ເລີຍ ລາວຂາຍກະເລັມແດ່. ແລ້ວລູກແອວ ແອວແມ່ນີ້ແຫຼະ. ແມ່ນຫັ້ນແຫຼະເນາະ ຕ້ອງໄປຫາໝົດມື້ ມື້ນີ້ ເພາະວ່າງານລອງຢູ່ພີ້ນີ້ ເຂົາເຈົ້າອັນວ່າອີ່ຫຍັງເກາະ ແບບຂາຍເຄື່ອງຂາຍຂອງເນາະ. ແມ່ນ ຕຳໝາກຫອກ ຕຳໝາກຫຸ່ງຫຍັງ ສຳມະປິ ສຳມະພັນ ພີ່ນ້ອງ ແບບຄືງານບຸນເນາະ ຄັນຊິວ່າ ໂດຍ ງານດອງຢູ່ພີ້ນະ. ຂາຍແນວຢູ່ແນວກິນ ໂອ້ ລູກໄປນຳເບິ່ງນຳພໍແຮງແລ້ວເນາະ. ໂດຍ ງານດອງອັນນີ້ແຫຼະພີ່ນ້ອງ ວ່າທາງອັນເຈືອງ ທາງນ້ອງສອນນີ້ໄປຊ່ອຍ. ໂດຍ ນີ້ກະ ເຮົາກໍຢາກຊ່ອຍເຂົາລະ. ຊ່ອຍໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳເດ້ເນາະ. ໂດຍ ປະມານຈັກໂມງເຂົາເຈົ້າໄປແຕ່ເກົ່າ ກຽມໜຶ້ງເຂົ້າໜຶ້ງນ້ຳ? ໜຶ້ງແຕ່ກາງຄືນ. ເອົາເລິກເລີຍແມ່ນບໍ່? ໂດຍ 12 ໂມງ ມັນຊິວ່າກໍເລີ່ມ 12 ໂມງ ຕອນດຶກ 12 ໂມງ ບ່າຍໂມງນະເລີ່ມເນາະ. ໂດຍ ໜຶ້ງເຂົ້າໜຶ້ງນ້ຳ ປະມານ 1 ໂມງ 12 ໂມງ. ເອົາ ຕອນທີ່ຍັງ ຫຼືວ່າສ່ຽວເຮົາ ຕອນທີ່ຍັງຜົວຍັງບໍ່ທັນປະ ເຮົາໄປນຳກັນ ແບບທຸກນຳຜົວ ກໍໄຫ້ນຳກັນໄປຫາໜໍ່ໄມ້. ຄັນເວລາເຮົາຜິດກັນນຳຜົວເຮົາ ເຮົາໄປ ແມ່ໄປສ່ຽວເຮົາ ເປັນກຳລັງໃຈເຮົາເດ້ ບໍ່ຕ້ອງຄິດຫຼາຍ ອົດເອົາ ລະວ່າສ່ຽວເອີຍ. ຫຼືວ່າສ່ຽວເຮົາກໍຄືກັນ ຄັນສ່ຽວເຮົາຜິດນຳຜົວນີ້ ສ່ຽວເຮົາໄປປົບເຮືອນເຮົາ ຜູ້ໃດກໍເປັນກຳລັງໃຈ. ແມ່ນນັ້ນແຫຼະເນາະ. ໂດຍ ຄືໜ້າທີ່ຕອນນີ້ກໍມີແຕ່ ຄືທາງແມ່ນ້ອງເອິງກໍໃຫ້ກຳລັງໃຈທາງນີ້. ໂດຍ ທາງນີ້ກໍໃຫ້ກຳລັງໃຈທາງນີ້ ເພາະວ່າຕ່າງຄົນກໍຕ່າງມີ ຄັນຊິເວົ້າກໍມີແປ້ວເນາະ. ໂດຍ ມີແຕ່ວ່າໃຫ້ກຳລັງໃຈກັນ ກໍຫາຢູ່ຫາກິນເນາະ ສ້າງຄອບຄົວ. ເນາະ ຂ້ອຍກໍຄືກັນ ດີໃຈກັບສ່ຽວເດ້. ໃສ່ເສື້ອກໍສີດຽວກັນຊ້ຳບາດນີ້ເນາະ. ໂດຍ ພີ່ນ້ອງເອີຍ ໄປຕະຫຼອດຄູ່ມື້ ໄປນຳກັນ. ເອົາ ຍ່າງມາເລີຍເຫັນຕາມທາງ ພາກັນຕາມຫຼັງກໍນ້ອຍງ່ອຍໂດນ ເຮີ ເຮັດແລ້ວບາດນີ້ເນາະ. ເອົາ ດຽວ ຊິເບິ່ງສະໜັບສະໜູນໄຂ່ມົດແດງເດີ ວ່າຊິ ໂດຍ ມີແບບຂາຍແບບໃດຫັ້ນນະພີ່ນ້ອງເອີຍ ເບິ່ງວິທີການຂາຍ ໃຫ້ຜູ້ເຊິ່ງຊິຊື້ຊ່ອຍ. ອັນນ່າ ເອົານ້ອງອອນມາແກະເບິ່ງອັນນີ້ຢູ່ຫັ້ນ ມັນມີຫຍັງແດ່ເນາະ ແກະເບິ່ງນຳກັນ ແລ້ວກະຈັ່ງພາກັນເອົາຂຶ້ນໄປເຄື່ອງຂອງ. ເອົາ ເຂົ້າທີ່ວ່າບໍ່ຊຽງມອບກ່ອນໜ້າຫັ້ນ ຍັງຫຼາຍເຕີບຢູ່ບໍ່ຊະນ້ອງ? ຍັງສີ່ມື້ໝົດ. ສີ່ມື້ເບິດ? ໂດຍ. ໂອ້ ແບບເຮົາປັນຄົວເຮົາເຄິ່ງໜຶ່ງເດ້ ເຮົາ ໂອ້ ແມ່ນໆເນາະ ຕອນເຈົ້າເວົ້າຕອນນັ້ນເນາະ. ໂດຍ ເຮົາໄປຢ້ຽມຢາມຄົວເຮົາ ເຮົາປັນເຄິ່ງໜຶ່ງ ເຮົາເຄິ່ງໜຶ່ງ ແບບຄົວເຮົາຢູ່ພຸ້ນ ຢ້ານຄົວເຮົາບໍ່ມີ ແບບເຮົາຢູ່ເຮືອນນີ້ແຫຼະ ມື້ໃດຂາດເຮົາໄປຫາມົດແດງນີ້ລະ ໄປຂາຍ. ນັ້ນແຫຼະເນາະ. ເອົາ ເປັນອາຫານການກິນເນາະ ແບບດຽວກັບທີ່ມອບທີ່ຜ່ານມາ. ດີໃຈ. ເຮີ້ຍ ມີຫຍັງ? ຜົງປາແດກບໍ່? ໂດຍ. ເອົາ ຕັ້ງລົງນີ້ກໍໄດ້ດອກ. ເດີ ໄດ້. ອັນນີ້ນ້ຳມັນທອດ ອັນນີ້. ໂດຍ. ພືດນ້ຳມັນທອດເນາະ ຕັ້ງໄວ້ກ່ອນກໍໄດ້. ເອົາເນາະ ກໍນີ້ແຫຼະພີ່ນ້ອງເອີຍ ຄືເກົ່າຄືເດີມທີ່ເຄີຍມອບມາເນາະ ເປັນ ໂດຍ ມີແຕ່ແນວຢູ່ແນວກິນ ແຕ່ວ່າໜຶ່ງມານີ້ ໂຕນີ້ແຫຼະ ບໍ່ເຊີງບໍ່ໄດ້ເຄີຍມອບຊື້ໃຫ້ຈັກເທື່ອ ເຄີຍກິນຢູ່ບໍ່? ບໍ່ເຄີຍ. ແມ່ນ້ອງເອິງ ອັນນີ້ເດ້ ອັນນີ້ບໍ່ແມ່ນນ້ຳມັນເດ້ນີ້ເດີ. ອັນນີ້ຊິ ອັນທີ່ເວົ້າກະເປັນຮີໂຣບອຍ ໃສ່ກັບນ້ຳເດີ ນ້ອງອອນເດີ ມັນຊິເປັນຄືນ້ຳປັ່ນຄືຊຸມເຈົ້າໄປຊື້ຫັ້ນແຫຼະ. ໂດຍ. ເອົານ້ຳປັ່ນຄືຊຸມເຈົ້າໄປຊື້ຫັ້ນແຫຼະ ອັນວ່າໃສ່ກັບນ້ຳ ໃສ່ກັບນ້ຳປະສົມ ໃສ່ກັບນ້ຳປະສົມ ໃສ່ບໍ່ຕ້ອງໃສ່ຫຼາຍ ແລ້ວກໍກິນເລີຍນີ້ນະ. ໂດຍ. ມັນເປັນນ້ຳຫວານ ເຂົາຮ້ອງນະ ນີ້ນະ ນ້ຳຫວານເດີ ລອງເບິ່ງເດີ. ເຄີຍເຫັນ. ເຄີຍເຫັນ. ແລ້ວກໍມັນກໍດີຕໍ່ເມື່ອຍ ອັນນີ້ນະ ໂດຍ ບຳລຸງເລືອດ. ໂດຍ. ຕົວນີ້ນະເດີ ເອົາລອງເບິ່ງເດີນ້ອງອອນເດີ. ໂດຍ. ແລ້ວເອົາໃສ່ນ້ຳເບິ່ງ ແລ້ວກໍໃສ່ກັບແກ້ວ ປະສົມໃສ່ກັບນ້ຳເປົ່າ ແລ້ວກໍກິນບາດ ຫວານມີແຮງ. ໂດຍ. ບຳລຸງເລືອດຕົວນີ້ກະ ລອງຊິມເບິ່ງ ໃຫ້ສ່ຽວຊິມເບິ່ງ ຄັນວ່າມີເວລາກໍລອງກິນເບິ່ງນຳກັນເນາະ. ໂດຍ. ເນາະ ຄັນວ່າເປັນສ່ຽວກັນນີ້ ກອດກັນບໍ່? ບໍ່. ບໍ່ໄດ້ຫອມແກ້ມກັນບໍ່? ບໍ່. ໂອ້ຍ ແຕ່ ບໍ່ຢອກ ບໍ່ຢອກ. ຜູ້ສາວເຮັດ ຜູ້ສາວກໍເຮັດນຳກັນ ເຮັດນຳກັນ ນອນກໍນອນນຳກັນ. ລາວເອົາຜົວກ່ອນ ເຮົາເອົາຜົວຕາມຫຼັງ. ລະແບບຊິ ແບບໝູ່ຄົນໃນບ້ານນີ້ ແລ້ວເອົາບ້ານອື່ນໝົດກໍບໍ່ໄດ້ທຸກ ເຮົາສອງຄົນນີ້ລະທຸກແຮງ. ແບບບໍ່ໄດ້ທຸກ ພ້ອມຢູ່ ພ້ອມກິນ ພ້ອມເຮັດວຽກງານນຳຜົວເດ້ ຜົວບໍ່ໄດ້ຫຍຸ້ງຍາກເຮັດຫຍັງ. ເຮົາແນ່ຜົວຫຍຸ້ງຕະຫຼອດເລີຍ. ແມ່ນຫັ້ນແຫຼະເນາະ. ເອົາ ກະຄືເຮົາເວົ້າແນວເນາະ ຫຼາຍຢ່າງເສຍຢ່າງເນາະ. ໂດຍ. ແຕ່ວ່າຕອນນີ້ກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ເປັນສ່ຽວກັນກະ ໂອ້ຍເນາະ ເຫັນແລ້ວກະດີໃຈນຳໃດ໋ ໂດຍ ຮັກແພງກັນໃດ໋ເດີ. ໂດຍ. ຫາຢູ່ຫາກິນເນາະ ບໍ່ແມ່ນເວົ້າແຕ່ຊື່ໃດ໋ ພີ່ນ້ອງ ຜູກຄໍຕໍ່ແຂນກັນຮຽບຮ້ອຍເລີຍໃດ໋. ໂດຍ. ມັດກັນຈົນເສຍໄກ່ເສຍຈ້ຳຮີດຫຍັງຮຽບຮ້ອຍເດ້. ໂດຍ. ໂອ້ຍເນາະ. ບໍ່ຕ້ອງຄິດຮອດລະ ຜົວສ່ຽວເອີຍ ເຮົາຜູກແຂນຜົວ ຜົວປະກະຢ່າ ຫາໃໝ່ວ່າ ຫາໃໝ່ ຫາດີກວ່ານີ້ ເຂົາວ່າ. ໂດຍ. ແບບຜົວຢູ່ນຳຜົວກະລຳບາກແຮງ ທຸກແຮງ ຜົວບໍ່ໄດ້ເຮັດຫຍັງ. ແມ່ນ. ຂ້ອຍກໍເວົ້າກັບສ່ຽວ ສ່ຽວເອີຍ ຢ່າຄິດຮອດເດີຜົວເດີ ຈັ່ງໄດ້ຜົວມາ ລ້ຽງລູກນະ ລ້ຽງ ແມ່ນ ໃຫ້ ມີແຕ່ຕອນນີ້ນັ້ນ ທາງໝໍຊຽງ ແລ້ວກໍທາງພີ່ນ້ອງ ທາງຜູ້ໃຫຍ່ນີ້ເຂົ້າໃຈເບິດວ່າເປັນຫ່ວງ ເປັນຫ່ວງຜົວ ຄືທາງນ້ອງອອນນີ້ ແຕ່ວ່າກໍເຂົ້າໃຈຢູ່ເປັນຫ່ວງ ແຕ່ວ່າຕອນນີ້ເຮົາຍັງຊ່ອຍເທົ່າທີ່ເຮົາຊ່ອຍໄດ້. ໂດຍ. ແຕ່ວ່າໜຶ່ງມາສຳຄັນນີ້ ໃຫ້ເບິ່ງທາງລູກນະຫຼາຍກວ່າ. ໂດຍ. ເນາະ ເປັນຫຍັງຈັ່ງວ່າຈັ່ງຊັ້ນ? ຢາກໃຫ້ເບິ່ງລູກນະຫຼາຍກວ່າ ເພາະຫຍັງ? ຕັ້ງເທື່ອຜົວອອກມາປັບນີ້ ຕັ້ງເທື່ອເປັນຄືເກົ່າມານີ້ ຜົນສຸດທ້າຍມານີ້ ທີ່ຜ່ານມາເຮົານີ້ ເຮົາບໍ່ໄດ້ເບິ່ງລູກດູແລນະ ມັນຊິໂທດເຮົາເອງ. ເພາະສະນັ້ນໃຫ້ເບິ່ງລູກດີກວ່າ. ໂດຍ. ຜົວນີ້ກໍແມ່ນຢູ່ ເພິ່ນໄປພຸ້ນກໍເຮົາຊ່ອຍທີ່ເຮົາຊ່ອຍໄດ້ ແຕ່ວ່າເພິ່ນ ມັນເປັນເວນກຳຂອງລາວເອງ ອັນນັ້ນນະ ໂດຍ ເນາະ ຄັນຊິວ່າ ເຮັດຜິດລາວເອງ. ເປັນຂອງລາວເອງ ເຮັດຂອງລາວເອງ ເພິ່ນຮ້ອງນະ. ມັນກໍເລີຍນຳນັ້ນແຫຼະພີ່ນ້ອງເອີຍ. ເວລານັ້ນກໍເບິ່ງລູກນັ້ນແຫຼະ ຍັງນ້ອຍໆຢູ່ ຍັງບໍ່ທັນຈັກບໍ່ສັງຢູ່ເນາະ. ໂດຍ ແລ່ນໄປແລ່ນມາຢູ່. ເບິ່ງທາງນີ້ແຫຼະ ນັ້ນກະເພິ່ນກະຮອດວັນເວລາທີ່ເພິ່ນກະຊິອອກມາເນາະ. ໂດຍ. ມີຄົນເວົ້າຖາມເຮົາ ເປັນຫຍັງຜົວເຈົ້າເປັນບວມ ເຈົ້າບໍ່ໃຫ້ອອກມາ? ເຮົາເວົ້າຢາກບໍ່ໃຫ້ອອກລະ ເຮົາຍັງຢ້ານເປັນບວມ ກະເຮົາຢາກຊື້ຢານັ້ນ ແບບເຮົາໃຫ້ແລ້ວຜົວເຮົາເບີໂທລະສັບ ໃຫ້ຜົວເຮົາໂທຫາ ແຕ່ຍັງຜົວເຮົາບໍ່ໄດ້ໂທຫາ. ຄັນຜົວເຮົາໂທຫາ ເຮົາຊິເວົ້າແບບນີ້ນຳຜົວເຮົາ ຜົວເອີຍ ເງິນເຮົາໃຫ້ເຈົ້າ 400,000 ໃຫ້ເຈົ້າຊື້ຢາເດີ ເຮົາເວົ້າ. ແບບຜົວເຮົາຍັງບໍ່ໄດ້ໂທຫາເດ້. ກໍເຮົາຍັງຄິດຮອດແຮງ. ໂດຍ. ຄິດຮອດກໍອົດເອົານັ້ນແຫຼະ ແບບຜົວກັບມາກໍໜັກກວ່າເກົ່າອີກ. ແມ່ນ ຄິດແນວນັ້ນ. ມັນກະ ອັນນັ້ນ ມັນຫຼາຍເຫດປັດໄຈ ຄືບໍ່ຊຽງເວົ້າຫັ້ນແຫຼະເນາະ. ໂດຍ. ເພາະວ່າກໍຄືຕອນນີ້ທາງຜົວນະບໍ່ຢາກໃຫ້ຄິດຫຼາຍ ມີແຕ່ ໂດຍ ຄິດນຳລູກນຳເຕົ້າດີກວ່າຕອນນີ້ນະເນາະ. ໂດຍ ມີແຕ່ເຮົາຄິດນຳລູກ. ຜົວກໍຄິດແດ່ໜ້ອຍໜຶ່ງ ກໍຄິດນຳລູກນີ້ຄິດຫຼາຍເດ້. ໂດຍ. ຄິດຮັກແພງລູກ. ໂອ້ຍເນາະ ທາງນີ້ກັນເປັນຈັ່ງໃດ ນ້ຳຕາຊິໄຫຼແຫຼະ ທາງນີ້ກັນ ຕ່າງຄົນຕ່າງມີແປ້ວເນາະ ກໍບໍ່ຕິ ໂດຍ ພີ່ນ້ອງ. ທາງນີ້ກໍດູແລລູກທັງສີ່ຄົນ. ໂດຍ. ເອົາ ຕອນນີ້ເອົາງ່າຍໆຊະ ມີແຕ່ເບິ່ງລູກເຕົ້າເນາະ. ໂດຍ. ກໍປະຄອງກັນ ດີແລ້ວ ຊຸມເຈົ້າໄປນຳກັນແບບນີ້ນະ ຮັກແພງກັນດີເນາະ. ໂດຍ. ຢ່າປະຢ່າຖິ້ມກັນ ເພາະວ່າທາງນີ້ກໍຖ້າຊິໄປຜູ້ດຽວ ບັດຄືບໍ່ມີໝູ່ ທາງນີ້ກໍຄືກັນ ບັດນີ້ເນາະ. ໂດຍ. ກໍເລີຍໄປຫາຢູ່ຫາກິນກັນ ດີແລ້ວ ສົມພົງກັນພໍດີແລ້ວເນາະ. ໝູ່ແບບ ໝູ່ບ່ອນອື່ນກໍຫຼາຍຢູ່ ແຕ່ບໍ່ສົມໃຈເດ້. ບໍ່ຖືກໃຈເດ້. ມັນບໍ່ຄືທີ່ເຮົາຮູ້ຈັກກັນແບບນີ້ເນາະ. ໂດຍ ຕິດໃຈໃຈຄໍ ບໍ່ເຄີຍທຸກເດ້. ສ່ຽວກັນ ສ່ຽວກໍທຸກ ຂ້ອຍ ໂດຍ ຄືກັນ ຢາກໄປ ໄປນຳກັນ ເປັນກຳລັງໃຈ. ເລີ່ມຫາຢູ່ຫາກິນນີ້ນະເນາະ. ໂດຍ. ບາງຄົນໄປກໍ ມັນກໍບໍ່ຄືທີ່ເຮົາແບບຊີ້ເນາະ. ສ່ຽວໄຫ້ ຂ້ອຍກໍໄຫ້ຄືກັນ. ໂດຍ ໂດຍ ເອົາ ສາພີ່ນ້ອງເນາະ ມີແຕ່ວ່າ ເຮົາຊິຢາກຂອບຄຸນ ຂອບບຸນແມ່ ທາງເອື້ອຍຜູ້ເກົ່າເນາະ. ໂດຍ ຂອບຄຸນເອື້ອຍເຈນກັບແມ່ແກ້ວຫຼາຍໆເດີ ທີ່ຝາກເຂົ້າ ທີ່ຝາກເຄື່ອງຂອງໃຫ້ລູກໄຂ້ແດ່. ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ທັງໝົດຄອບຄົວເອື້ອຍເຈນກັບແມ່ແກ້ວ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ແລະ ທັງບ່າວຊຽງນຳເດີ ຂໍໃຫ້ບ່າວຊຽງໄປໃສມາໃສໃຫ້ລອດປອດໄພ ຂໍໃຫ້ບ່າວຊຽງໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປສິ່ງໃດໃຫ້ລອດປອດໄພເດີ ສາທຸ. ໂອ້ຍ ເອົາ ບາດນີ້ເນາະ ດຽວຈັ່ງ ໃຫ້ສ່ຽວເດີ ໂດຍ ສ່ຽວກໍດີໃຈແຮງເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ໂອ້ຍ ເອົາ ຮັກແພງກັນໄດ໋ເນາະ. ໂດຍ. ນີ້ດຽວຈັກໜ້ອຍຈັ່ງຈັດແຈງເອົາເດີ. ໂດຍ. ໃຊ້ໄຂ່ມົດແດງນະ ຍັງບໍ່ຍອມເລີຍ ບໍ່ຊຽງຊິຊ່ອຍມາ ເຮັດໃຫ້ກິນແນວໃດນີ້ພີ່ນ້ອງເອີຍ. ນີ້ເຈາະນັ້ນຕັ້ງ ໃນເຈາະຕະລອງ. ໂອ້ ດີດອກອັນນີ້ເນາະ. ໃສ່ຖົງຢາງ ເຮົາໃສ່ເຂົ້ານີ້. ເອົາ ໄດ້ຄືກັນ ບໍ່ເປັນຫຍັງ. ອັນເອົາແປ້ງໃສ່ບໍ່ນີ້ນະ? ບໍ່ ບໍ່ໄດ້ໃສ່ແປ້ງ ໃສ່ມັນ. ຮະ? ໃສ່ມັນ. ໃສ່ມັນ. ມັນຕົ້ນເຮົາປູກ. ອໍ ມັນຕົ້ນນະ ເຮົາປູກນີ້ບໍ່? ໂດຍ. ບັດນີ້ລະຈັ່ງຊິພາກັນໄປຫາຕໍ່ອີກບໍ່? ໂດຍ. ໂອ້ຍ ເນາະ. ແດງໄຕ່ຍຳຍາບຢູ່. ເອົາຢູ່. ຫາແລ້ວກໍໄລ່ ແລ້ວກໍໄປແບ່ງຂາຍກັນເນາະ. ໂດຍ. ສ່ວນຫຼາຍນີ້ໄປຂາຍຢູ່ໃສນີ້ນະ? ຂາຍມັນດົງນີ້. ຢູ່ບ້ານດົງເຮົານີ້ບໍ່? ໂດຍ. ໂດຍ ເນາະ ໃຊ້ເທົ່າໃດນະ? ບໍ່ໄດ້ເອົາເງິນ. ຮະ? ເອົາບໍ່ແລ້ວວ່າຫາຂາຍບໍ່? ໃຫ້ອ້າຍກິນ. ປົກກະຕິນີ້ເທົ່າໃດຊ່ຳນີ້ນະ? ໄດ້. ຮະ? ບໍ່. 20,000. ຮະ? 20,000. 20,000. ໂອ້ຍ ເອົາໃຫ້ແສນໜຶ່ງເດີ. ເຮົາບໍ່ເອົາ. ເອົາໄວ້ໃຫ້ລູກມື້ອື່ນເດີ ທັງສອງ. ບໍ່. ນາງອອນ ເອົາລະ ເອົາ. ບໍ່ເອົາ. ເອົາໂລດ. ບໍ່ ເຮົາໄປຫາຕໍ່ອີກ ເຮົາ. ບໍ່ ອັນນີ້ບໍ່ເຊັງເອົາໃຫ້ເດີ. ບໍ່ ເຮົາ ທຸກເຈົ້າໃຫ້ກັນ ແລ້ວແຕ່ ແຕ່ວ່າເອົາໃຫ້ ເອົາໄວ້ໃຫ້ລູກໄປມື້ອື່ນ ງານມື້ອື່ນເອົາ. ບໍ່ເອົາ. ຕ່າງເປັນແທ້ນີ້ພີ່ນ້ອງເອີຍ. ເຮົາໃຫ້ອ້າຍ. ເອີຍ ເອົາ ເອົາ. ບໍ່ ເຮົາເວົ້າຈິງ ເຮົາເອົາ. ເວົ້າອີ່ຫຼີ. ໂອ້ຍ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເອົາຊະເນາະ ຄັນວ່າບໍ່ເອົາແລ້ວກໍມີແຕ່ວ່າເອົາເປັນຮອບໜ້າຮອບໃນ. ໂອ້ຍ ສຽງດັງແທ້ເດ້. ບໍ່ໄດ້ອັນນີ້ເນາະ. ເອົາຊະເນາະ ລາພີ່ລານ້ອງກ່ອນຊະເດີ. ເອົາ ຂອບມົກຂອບໃຈຫຼາຍໆເນາະ. ໂອ້ຍ ເອົາ ຮັກແພງປະຄັບປະຄອງກັນເດີ. ໂດຍ. ເອົາ ພີ່ນ້ອງ ເຮັດຈັ່ງໃດຊະ ເພິ່ນບໍ່ເອົາເນາະ. ເອົາ ພາກັນຈັດແຈງກັນເດີ ສ່ຽວກັນເດີ. ອ່ະ ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ຕັດພາບອອກມາ ບັດນີ້ກະໄດ້ມອບເຄື່ອງຂອງແນວຢູ່ແນວກິນໃຫ້ທາງນ້ອງອອນ ແມ່ລູກສີ່ເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ແລ້ວກະທາງແມ່ນ້ອງເອິງ ຢູ່ນຳກັນເປັນສ່ຽວກັນແລ້ວ ພີ່ນ້ອງເອີຍ ຜູກຄໍຕໍ່ແຂນ ເຮັດຮີດເຮັດຄອງຮຽບຮ້ອຍແລ້ວ ພີ່ນ້ອງເນາະ. ເປັນສ່ຽວຮັກແພງກັນ ໄປຫາຢູ່ຫາກິນເນາະ. ກໍຖືວ່າ ຄຳຊິເວົ້າກໍຄືບ້ານເຮົາກໍເປັນຄູ່ຫູກັນຫັ້ນແຫຼະ ພີ່ນ້ອງເອີຍເນາະ. ພໍບໍ່ປະບໍ່ຖິ້ມກັນເນາະ ຕ່າງຄົນກໍຕ່າງລູກສີ່ຄືກັນ ພີ່ນ້ອງເອີຍ. ກໍປະບໍ່ຖິ້ມເບິ່ງແຍງກັນ. ວ່າຊິຊ່ອຍຊື້ອັນນີ້ແຫຼະພີ່ນ້ອງ ໄຂ່ມົດແດງ ແຕ່ວ່າເພິ່ນບໍ່ເອົາເນາະ. ກໍເອົາ ກໍຖືວ່າທາງນ້ອງໆເພິ່ນມີນ້ຳຈິດນ້ຳໃຈຕໍ່ບໍ່ຊຽງ ພີ່ນ້ອງເອີຍ. ວ່າຊິເອົາເງິນໃຫ້ກໍເຮັດແນວໃດກໍບໍ່ເອົາເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງແມ່ແກ້ວ ແລ້ວກໍທາງເອື້ອຍເຈນນຳຫຼາຍໆເດີເນາະ. ກໍຝາກຄວາມຄິດຮອດຄິດເຖິງມາຫາທາງນ້ອງອອນເນາະ ແລ້ວກໍທີ່ໄດ້ເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ ໃຫ້ເປັນປະເສີດລາບ ເງິນລາບຄຳເດີເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ບໍ່ວ່າໜ້າທີ່ການງານ ທຸລະກິດຕ່າງໆ ໃນຕອນນີ້ ແລະ ເວລານີ້ກໍຂໍໃຫ້ຮຸ່ງເຮືອງເນາະ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ. ໜຶ່ງມາກໍສຳຄັນສຸຂະພາບຮ່າງກາຍເນາະ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ມີໂລກມີໄພມາບຽດມາທັດເດີເນາະ. ສາທຸ. ເອົາລະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີ ດຽວພົບເຈີກັນໃນຄລິບໜ້າເນາະ ວ່າເຮົາຊິເດີນທາງໄປໃສ. ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ. ໄປເດີນທາງໄປວຽກຕໍ່ອີກກ່ອນເນາະ.